ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍເປັນມື້ສັນວັນດີຂອງຄຳພຸດທີ່ໄດ້ຮັບໃບປະກາດຈົບຊັ້ນ ປ.5. ມື້ນີ້ເປັນມື້ທີ່ຄຳພຸດດີໃຈຫຼາຍ ແລະ ກໍຕື່ນເຕັ້ນທີ່ສຸດ. ກ່ອນອື່ນໝົດກໍຂໍຂອບໃຈພໍ່ແມ່ ເອື້ອຍ ອ້າຍ ທີ່ສົ່ງຄຳພຸດຮຽນຈົນຈົບ. ນີ້ເປັນແມ່ຂອງຄຳພຸດເດີ ທີ່ເພິ່ນເສຍສະຫຼະເວລາເພື່ອຮັບໃບປະກາດນຳຄຳພຸດ, ແຕ່ວ່າພໍ່ຄຳພຸດເພິ່ນຄາວຽກເລີຍບໍ່ໄດ້ມາ. ກໍຂອບໃຈຂອງຂວັນທີ່ແມ່ຊື້ໃຫ້ເດີ. ຫຼາຍຄົນອາດຈະຖາມວ່າ ເປັນຫຍັງຄຳພຸດຈຶ່ງຮັບໃບປະກາດມື້ນີ້? ແຕ່ທີ່ຈິງແລ້ວນະ ຄຳພຸດນະເສັງແລ້ວຕັ້ງແຕ່ເດືອນ 5 ປີນີ້ແຫຼະ, ແຕ່ວ່າໃບປະກາດນີ້ເພິ່ນຫາກໍອອກ, ເພິ່ນກໍເລີຍຫາໂອກາດມາມອບໃຫ້ມື້ນີ້. ຕອນນີ້ໄປ ຄຳພຸດກໍຈະຕັ້ງໃຈຮຽນໃຫ້ຈົບ ມ.7. ຮັບໃບປະກາດມື້ນີ້ກໍມີຊັ້ນ ມ.4 ຊັ້ນ ປ.5 ແລະ ກໍຊັ້ນອະນຸບານ 3. ໂຮງຮຽນທີ່ຄຳພຸດເຂົ້ານີ້ເປັນໂຮງຮຽນໄຊຖາວອນ ຕັ້ງຢູ່ບ້ານໂນນແກ້ວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຂອບໃຈ FC ທຸກຄົນເດີ ທີ່ເບິ່ງວິດີໂອນີ້ຈົນຈົບ. ຂອບໃຈ.